ມາພີ້ ຢ່າພາເຊັດອອກໄກ ມາພີ້ກ່ອນ ມາພີ້. ໂອ້ຍ ຢຸດ ຢຸດ ໂອ້ ໂອ້ຍ ທຸບ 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 ມັນຕົກຂຸມເດ້ ມັນຕົກຂຸມ ໄປລ້າງລົດ ຂຶ້ນເຂົາມັນດີໆນະ ເອົາດີໆ ຄຳຫຼ້າເອີຍ ບໍ່ໄດ້ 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 ໄປໜ້າ ໄປໜ້າກ່ອນ. ເອົາ ບໍ່ແຊນເພິ່ນຊິມີເຫດການໃຫ້ເບິ່ງ ປະຫຼາດບໍ່ ເຫດການປະຫຼາດ ວ່າຄຳຫຼ້າ ບໍ່ຢາກເບິ່ງບໍ່? ພໍ່ແພດບໍ່ຢາກເບິ່ງບໍ່? ມາເບິ່ງມີ ເຫດການນີ້ນະ ມາບໍ່ຈ້ອຍ ເຮີ້ຍ ເກີດເລື່ອງອີກແລ້ວພີ່ນ້ອງ ເຮີ້ຍ ຄືເຫຼື້ອມແທ້ນະ ສັນຍານບໍ່ມີ ໂອ້ ໂອ້ຍ ໃຈເຢັນ ໃຈເຢັນ ບໍ່ແຊນ ມີເລື່ອງຫຍັງເດ້ ຄັດຊ້າຍ ຄັດຊ້າຍ ນີ້ເດ້ ຄັດຊ້າຍ ເຂົ້າປ່າເລີຍ ຄັດເບິ່ງນີ້ນຳ ຄັດ ຄືງຽງແທ້ນະ ສັນຍານເຮີ້ຍ ໃສ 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 ເຫັນແຕ່ກ້າມ ໃສ ໃສ ໃສນະ ບໍ່ຊິເຫັນແລ້ວ ເຮັດ ເຮີ້ຍ ໃສນ້ອງ ຍັງຄືໝູນຢູ່ລວຍຢູ່ ຄືບໍ່ມາຈັກເທື່ອບັດນີ້ ອ້າຍ ຍັງເປັນເຕ້ນີ້ ຕາຍ ໃຫ້ກັນລຸ້ນ ຈັ່ງວ່າ ຊິມີຜູ້ເຊື່ອຢູ່ບໍ່ບັດນີ້ ເນາະ ມີເລື່ອງໃຫ້ລຸ້ນຢູ່ທີ່ບ້ານບ່າວຄຳຫຼ້າ ເຮີ້ຍ ໄດ້ຍິນແຕ່ສຽງຮ້ອງ ຫາຍແລ້ວ ໄດ້ຍິນແຕ່ສຽງຮ້ອງບາດນີ້ ບໍ່ເຫັນເລີຍ ແລ້ວເລີຍ ແນ່ ບາດເລີຍ ໂອ້ຍ ບາດເລີຍ ໂອ້ຍ ບໍ່ໄດ້ເຫັນຊັອດເດັດຊ້ຳເນາະ ຊັອດຊ້ຳ ແລ້ວເລີຍ ນີ້ໆໆ ອ້າວ ຫາສັນຍານ ຫາສັນຍານ ອະໄລມັນຄືຍາກແທ້ມື້ນີ້ເນາະ ແລ້ວເລີຍບາດນີ້ ເນາະ ມີເລື່ອງໃຫ້ລຸ້ນພີ່ນ້ອງເອີຍ ຢູ່ບ້ານບ່າວຄຳຫຼ້າມື້ນີ້ ແລ້ວປິດໄມ ເຂົາກໍຂຶ້ນຮຸ່ນໃໝ່ເຂົາວ່າ ຂຶ້ນຮຸ່ນໃໝ່ ຄັນຢາກເບິ່ງຕ້ອງອົດໃຈລໍບໍ່? ນີ້ໆ ເຮີ້ຍ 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 ແມ່ນຫຍັງຢູ່ເທິງພຸ້ນນະ ໄມ້ພາຍ ປັ່ນຄືນ ປັ່ນຄືນໄປ ເອີ ບອກເມຍວ່າຢ່າຕີແຮງ ຂີ້ສັ່ນບໍ່ນີ້? ເອີ ຫາຍຈ້ອຍຕິ ໃສລະໄປ ຫາຍແລ້ວ ເບິ່ງບໍ່ໄດ້ຊັກ ໂອ້ ໂອ້ ສະໝອຍເຈັດ ມັນຂາດຕອນເນາະ ຂາດຕອນ ເອີ ເບິດອາລົມເນາະ ແບບນີ້ ຂາດຕອນ ຂາດຕອນດີໆເນາະ ຄຳຫຼ້າໃຈຈັບໃຈຈ່ອ ເອົ້າ ເຮີ້ຍ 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 ຜ່ານລະ ມາຮອດນີ້ມັນຢາກຂາດແລ້ວເດ້ ເອີ ວ່າເຊື່ອຕອນສຸດເດັດເນາະ ເອີ ມັນລຸ້ນບໍ່ໄດ້ແທ້ ມັນກໍຕາຂ້າງຢູ່ນີ້ນະ ແມ່ນ ມາຮອດນີ້ຕາຂ້າງໂລດ ເອີ ນັ້ນລະ ລຸ້ນບໍ່ໄດ້ ຂຶ້ນໂຕະພຸ້ນ ລຸ້ນບໍ່ໄດ້ ບອກຄຳວ່າລຸ້ນຢູ່ໄດ້ ໃຈຈັບໃຈຈ່ອ ຖ້າເບິ່ງວ່າບ່າວຈິດຊິເຮັດແນວໃດຕໍ່ ປີນແນວໃດ ວ່າຄຳຫຼ້າເວົ້າຍັງບໍ່ເຊື່ອ ບໍ່ຢາກເບິ່ງ ມາໂດຍເຮືອຕຳຫົວ ເຮືອຢາງທີ່ເຊື່ອ ເຮີ້ຍ ບໍ່ແມ່ນເຮືອຢາງ ບໍ່ແມ່ນເດ້ ເຮືອໄມ້ນີ້ແຫຼະ ໄມ້ແລ້ວ ເຮືອຢາງ ເຮືອຢາງ ເຮືອຢາງວະ ເຮືອຢາງ ເຮືອຢາງ ເຮືອຢາງເນາະ ຢາງແບບໜາໆ ເອີ ເອີ ຢາກພາບ່າວຈ້ອຍໄປພາຍເດ້ ພາຂີ່ລົດຈັກໄປນີ້ຊິຮອດຢູ່ບໍ່ເນາະ ຮອດ ມັນຫາກບໍ່ແມ່ນ ໂທລະສັບຂ້ອຍກໍຍັງຕົກນ້ຳນຳໃດ ສອງມື້ສາມມື້ ຂ້ອຍຍັງຈຸ່ມລົງເລີຍເລີຍ ຂ້ອຍກໍຈຸ່ມຄືກັນບັດນີ້ ໃສ່ໄມ້ກະສັ່ນນີ້ ຂອງແທ້ເດ້ເນາະ ແຕ່ລະຄົນ ໂອ້ ຈຸ່ມລົງບໍ່ເປັນຫຍັງ ໄມ້ກະສັ່ນ ໄວ ໄມ້ກະສັ່ນນະຕາຍ ຕາຍຊັ້ນນະ ແວ່ນຕາເຫ່ຍ ເກີບເຫ່ຍຂ້ອຍ ມ່ວນແຮງເນາະ ແວ່ນຕາກະປາໄປໃສ່ຮຽບຮ້ອຍ ເກີບບໍ່ຈິດກະປາໃສ່ ເກີບບໍ່ຈິດພໍ່ນັ່ງເອົາໄປພາຍເຮືອ ເອົາໄປພາຍເຮືອ ວ່າຊິທວງຂ້ອຍກັບບໍ່ຕ້າວ່າຊິທວງເອົານຳແມ່ຕູ້ນັ້ນຢູ່ ຝຣັ່ງນະ ແລ້ວ ເອີ ມັນເປັນຫຍັງນີ້ຄືຄັກ ເນັດສັນຍານບໍ່ແຮງ ມ່ວນຢູ່ເດ້ຕອນໄປ ດາວນີ້ບໍ່ ມ່ວນຫັ້ນແລ້ວເນາະ ຂ້ອຍກໍຢາກໄປຢູ່ ຮະ ເກີບໝໍດາວນະບໍ່ ຈັກເກີບແບບໃດເນາະ ເກີບອັນນັ້ນແຫຼະ ພີ່ນ້ອງ ເກີບຟອງນ້ຳເດ້ ບໍ່ໄດ້ເບິ່ງ ຈ່ອຢູ່ ບໍ່ໄດ້ເບິ່ງຊ້ຳເນາະ ອົດ ພີ່ນ້ອງເອີຍ ໂອ້ ບໍ່ແຊນປິດໄວ້ລະບາດນີ້ ແລ້ວ ເນາະ ໝູນດ້ວຍໆຢູ່ເນາະ ມັນບໍ່ໄດ້ລົດເລີຍ ໄປບໍ່ຮອດຝັ່ງ ໄປບໍ່ຮອດຝັ່ງ ບໍ່ເຖິງຝັ່ງຊ້ຳ ບໍ່ຈິດພາເຮືອຫຼົ້ມກ່ອນ ແມ່ນຢູ່ ເອົ້າ ໂອເຄພີ່ນ້ອງ ບໍ່ມີຫຍັງຫຼາຍ ເຮົາກໍໄດ້ນັ່ງ ຮອດເວລາແລ້ວເນາະ. ແມ່ນ ຮອດເວລາແລ້ວ. ຮອດເວລາ ເວລາແລ້ວ. ໂອ້ ນັ່ງຫົວກັນນີ້ແຫຼະພີ່ນ້ອງເອີຍ. ເຈົ້າເຮັດຈົບແລ້ວບໍ່ເຈົ້າ? ຍັງແລ້ວ ຂ້ອຍກໍໃຫ້ 3 ນາທີ ຢູ່ດີມີແຮງ ຈົບເລີຍ ພີ່ນ້ອງເອີຍເນາະ. ເພິ່ນກໍຊິມານັ່ງໃໝ່ຢູ່ບັດນີ້ ເນາະ ພີ່ນ້ອງເອີຍ. ສະບາຍດີເດີຄຳຫຼ້າເດີ. ສະບາຍດີ. ເຮັດຫຍັງຕໍ່ບັດນີ້ບ່າວຄຳຫຼ້າ? ແລ້ວເບິດແລ້ວເນາະ ຂັດຫ້ອງນ້ຳຫ້ອງໃນກໍແລ້ວເບິດແລ້ວ. ໄປຂູດຕໍ່ ຂູດຕໍ່ອີກ. ເຮັດໄດ້ ຮະ? ເອົາຂີ້ດິນອອກແຕ່ເຮືອນ ໄປຈ້ະ ລຸຍ ພາ FC ເພິ່ນຊົມເລີຍໄປ. ເຫັນແລ້ວບັດນີ້ ບໍ່ຄ້າງ ບໍ່ຄ້າງບັດນີ້. ຮຶບ ຮຶບ ເອົ້າ ເຮີ້ຍ ໃຜ ເຮີ້ຍ ເບິ່ງກ່ອນ ເອົ້າ ເຮີ້ຍ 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 ເຮີ້ຍ. ເຫັນບໍ່ ມັນລົງແລ້ວ ເຫັນບໍ່? ພາກັນປີນລົງເລີຍ. ເອົາໄດ້ ໄປ ໄປຊ່ວຍ ໄປລະ ແລ້ວບໍ່ເນາະ. ເອົາຄລິບໄປ ໄປ ເອົາ ພີ່ນ້ອງເນາະ ທັກທາຍສະບາຍດີເດີພີ່ນ້ອງເດີ. ຢູ່ບ້ານຢູ່ເຮືອນບ່າວຄຳຫຼ້າເພິ່ນຄືເກົ່າ ຊ່ວງຄ່ຳຊ່ວງແລງ. ຈົບອີກຄລິບນີ້ກໍແມ່ນຊິໄດ້ເມືອປະບ່າວຄຳຫຼ້າແລ້ວ ມື້ໜ້າມື້ໃນເນາະ ບ່າວຄຳຫຼ້າເນາະ. ມື້ນີ້ນະມາສະແດງຄວາມຍິນດີນຳບ່າວຄຳຫຼ້າ ເລື່ອງອັນມີງົບເຂົ້າມາແດ່ ຫຼັງຄາເພິ່ນ. ເຈົ້າຊິເຮັດຫຍັງເກາະ ເຈົ້າວ່ານະ? ເຈົ້າຊິເອົາດິນໄປສັງອອກເຮືອນນະ? ເຈົ້າວ່າຂຸດດິນໄປທາງເຮືອນອອກບໍ່? ເອົາ ຄືວ່າຂຸດອອກ? ໂອ້ຍດອກ ມັນອັນນັ້ນແຫຼະ ເຕັມແລ້ວຊິຂຸດອອກບໍ່ຊັ້ນ? ເຕັມຂຸດອອກ. ເອີ ຂຸດອອກແລ້ວຂຸດຂຶ້ນໃໝ່. ຂຸດອອກຂຸດຂຶ້ນໃໝ່. ເອີ ເນາະ. ໂອ້ຍ ຫຍັງເຮັດກະເລາະເບິ່ງນີ້ແຫຼະ ນີ້ພາ FC ເພິ່ນເລາະເບິ່ງນີ້. ເອົ້າ ສະບາຍດີເດີ. ສະບາຍດີ ທາງນັ້ນກໍໄດ້. ໂດຍ ໂດຍ ສະບາຍດີຄືກັນ. ບໍ່ຄັບ ນີ້ ຫຍັງນະ ຊິແບກຕໍໄມ້ນີ້ບໍ່? ຫຍັງນະ ຕີນແວບບໍ່? ອັນນີ້ຖ້າມັນແຫ້ງມັນໝັ້ງພຸ້ນເດ້ເນາະ ຈັ່ງຊິໄດ້ ຢຽບຕະປູກໍບໍ່ຈັກ. ຈັກ ເຄີຍຊຸກແນວໃດບໍ່ຮູ້ ເອົາມືປ່ຽນສາຍໃໝ່. ມັນບໍ່ມີສາຍຕັນບໍ່? ບໍ່ມີສາຍຕັນ. ມັນເປັນເຫຼັກບໍ່? ສູບ ມີດສູບປ່ຽນສາຍໃໝ່ແລ້ວ ໄດ້ແລ້ວວ່າຊັ້ນ. ເອີ ເປັນອີກ ມັນ ມາບັດນີ້ ຈັກເຂົາເຮັດແນວໃດ. ມັນຕາກຝົນຕາກຫຍັງ ມັນກໍຢາກຊຶມຄືກັນເດ້. ບໍ່ວ່າ ເອົ້າ ຊຶມແລ້ວ ຖືກນ້ຳຖືກຫຍັງຊຶມເດ້ ຕີນລໍ້ຕີນລົດນີ້. ເຂົາໄປສູບດິນໄດ້ນີ້ ແມ່ນບໍ່? ລົດເຂົາລຸງເອົາໄປສູບດິນຢາງຊອດ. ລໍ້ເຈົ້າເອງບໍ່? ແມ່ນ. ຂ້ອຍເຮັດໃຫ້ເມືອປ່ຽນວ່າໃໝ່ ປ່ຽນໃໝ່ເດ້. ປ່ຽນໃໝ່ຕິ ປ່ຽນໃໝ່. ຕີນລໍ້ມັນອັນນັ້ນແຫຼະເນາະ. ຊ່ວງຄ່ຳຊ່ວງແລງພີ່ນ້ອງເອີຍເນາະ. ອັນນີ້ຖ້າມັນແຫ້ງມັນໝັ້ງພຸ້ນບໍ່ ຈັ່ງຊິເຮັດວຽກມັນນີ້. ເຈົ້າຊິເຮັດໄດ້ໃດອັນນີ້ນະ? ເອີ ບໍ່ໄດ້ ເຈົ້າຊິເອົາຂຶ້ນ. ເອີ ນີ້ແຫຼະ. ເອີ ມັນແຫ້ງກ່ອນ ບໍ່ແຫ້ງໃຜຊິຢາກເກືອຂີ້ຕົມ. ມາກໍເບິດທີມງານນີ້ແລ້ວ ດຶງຂຶ້ນຊ່ອຍກັນ. ຊິເຮັດໄດ້ໃດ? ເອົາ ຂັ້ນຕອນແລກນີ້ເຈົ້າຊິເຮັດໄດ້ໃດນີ້? ເອົາໄປຈູດ ຫຼືວ່າຈູດຢູ່ນີ້ບໍ່? ເອົາອອກ. ເອີ ເອົາອອກຈາກ ເອົາລົດໄຖຫົນມານີ້ ແລ້ວກໍເອົາອອກຈາກນີ້ໄປຈູດຢູ່ບ່ອນອື່ນ. ບໍ່ຈູດກໍປະໄວ້ຕິ. ຈູດໄປຈູດກ່ອນ ອັນນັ້ນນະ. ບໍ່ຢ້ານເຮືອນລົດເພິ່ນຫັກອີກບໍ່? ບໍ່ ບໍ່ຂຶ້ນລົດໄຖໄດ້ແກ່ ແກ່ເອົາ. ຂຶ້ນລົດໄຖຫັກແລ້ວ. ຄິດວ່າຂຶ້ນເຮືອນລົດໄຖຄືອັນນັ້ນນະ ຄືບລັອກກໍບໍ່. ເອີ ຄືບລັອກ. ຍັງບໍ່ເຮັດແນວປີນຫຼັງຄາຢູ່ ບໍ່. ເຂົາຍັງໄປເລື່ອຍໂທບໃຫ້. ຕ້ອງເຮັດທວກໃໝ່. ທວກ ທວກມັນຫັກ. ທວກຫັກເດ້. ອີກປະມານຈັກມື້ບັດນີ້ ທາງຊ່າງເພິ່ນຊິມາ? ຈັກ ຖ້າເບິ່ງທາງຜູ້ໃຫຍ່ເພິ່ນກ່ອນ. ແຕ່ວ່າທີ່ແນ່ໆກໍແມ່ນມີແລ້ວເນາະ ງົບເນາະ ກະອັນຕ້ອງໄດ້ລໍເບິ່ງ ແລ້ວກະແມ່ນ ຕ້ອງຫາມື້ຫາວັນອີກ. ບໍ່ແລ້ວວຽກ. ຫຶ? ເພິ່ນກໍຍັງບໍ່ແລ້ວວຽກຄັກ. ເອີ ຜູ້ໃດນະ ຍັງບໍ່ແລ້ວວຽກ ຜູ້ໃຫຍ່ບໍ່ ຫຼືເຈົ້າ? ຜູ້ໃຫຍ່ ຜູ້ໃຫຍ່. ຂ້ອຍບໍ່ວ່າຄາດອກຂ້ອຍ. ເບິດແລ້ວເນາະ ເບິດແລ້ວວຽກນະ ມີແຕ່ວ່າຕ້ອງລໍກ່ອນບັດນີ້. ລໍວຽກເຂົ້າມາກ່ອນບັດ. ເອີ ລໍໄວ້. ຕ້ອງລໍວຽກກ່ອນເນາະ ວ່າຊິລົງມືມື້ໃດ. ຄັນວ່າເພິ່ນລົງມືແລ້ວກໍແມ່ນບ່າວຄຳຫຼ້າຕ້ອງໄດ້ເຮັດນັ້ນເຮັດນີ້ຊ່ອຍຊ່າງເພິ່ນແດ່ຫັ້ນແຫຼະ ເລັກໆນ້ອຍໆເນາະ. ແນວໃດເຮົາເຮັດໄດ້ ແນວໃດເຮົາຊ່ອຍໄດ້ກໍຊ່ອຍເພິ່ນໄປນຳເນາະ. ຕ້ອງເຮັດວຽກແລ້ວບັດ. ແມ່ນຫັ້ນແຫຼະ. ສູງເຕີບເດ້ເນາະ. ສູງຫັ້ນແຫຼ້ວ ເພິ່ນແບັດຕົວຈັກ ແຕ່ວ່າອັນນີ້ເພິ່ນຍັງຊິຕໍ່ດັ້ງຕໍ່ຫຍັງຢູ່ເດ້ເນາະ. ອັນນີ້ກໍບໍ່ຮູ້. ຕໍ່ ຂ້ອຍວ່າຕ້ອງຕໍ່ໄດ້ ຕໍ່ນະເນາະ. ຕໍ່ແລ້ວ ຕໍ່ດັ້ງ. ເອົ້າ. ຕໍ່ແລ້ວ ຕໍ່ ຕໍ່ແລ້ວ. ບໍ່ຕໍ່ມັນຈະຕ່ຳ. ເອີ ມັນຕ່ຳ ຕ້ອງຕໍ່ດັ້ງຂຶ້ນອີກ. ຕ້ອງຕໍ່ຂຶ້ນສັກໜ້ອຍໜຶ່ງ. 50 ເຊັນ ພໍດີເຮືອນ. ບໍ່? ຕາເຂົາຄັກເນາະ. ເອີ 70 ເຊັນພໍດີ. ປະມານນັ້ນ. ຂຶ້ນສູງຫຼາຍກໍບໍ່ຄັກ. ສູງຫຼາຍມັນກໍຊິເບີດພຸ້ນແຫຼະ ສູງຫຼາຍມັນສັ່ນທິຫຼີຂຶ້ນ. ຊ່າງເພິ່ນນະຈັດການເອງເນາະ. ຄັກອີ່ຫຼີ. ຈັດການເອງແລ້ວ ເພິ່ນຮູ້ຕົວນັ້ນຕົວນີ້. ສະເພາະຕັ້ງເສົານີ້ຕົ້ນລະພັນເດ້ເນາະ. ເຮັດໄດ້ບາດນີ້ ເກົ້າເສົາ. ເກົ້າເສົາກໍ 9,000. 9,000. ຕັ້ງໄດ້ບໍ່ ບ່າວຈ້ອຍ? ຕັ້ງໄດ້ຢູ່ ແຕ່ມັນບໍ່ງາມ. ຕັ້ງໄດ້ຢູ່. ເຈົ້າເວົ້າໄດ້ ຂ້ອຍກໍຕັ້ງໄດ້ ເຈົ້າໄປເປັນແນວໃດບໍ່ຮູ້ໄດ້. ຂ້ອຍກໍຫາງົບກ່ອນ ພໍຊິໄດ້ຕັ້ງເສົາບ້ານຄືບ່າວຄຳຫຼ້າ. ນອນຕາກຝົນຕາກແດດຈົນຊິຄົດຊິບ້ຽວແລ້ວ. ຢ້ານມັນຄົດໄດ້ເຮົາເນາະ ຕາກເຫິງກັນເນາະ. ເຮັດໄດ້ບ່າວຄຳຫຼ້າ ເຮັດໄດ້ຊິໄດ້ຕັ້ງເສົາ. ຖືກເລກຫົກໂຕກ່ອນ. ຖືກເລກຫົກໂຕກ່ອນ. ເລກຫຍັງແລ້ວ? ຈັກ ຍັງບໍ່ຮູ້. ຍ່າງມາຢູ່ ມັນຍັງຍ່າງມາອີກແລ້ວ. ຍັງປວດຂາແລ້ວຊຶງ. ປວດຂາບໍ່? ໄປຫານັ່ງມັນບໍ່? ໄປ ນັ່ງລົມອີກຈັກໜ້ອຍລະ ຈັ່ງຊິກັບແລ້ວ. ເມືອແລ້ວ ເມືອແລ້ວຫວາ ບ່າວຈ້ອຍ? ແມ່ນ ເພາະວ່າເດີນທາງມາກະໄດ້ເວົ້າກັບຜູ້ໃຫຍ່ເພິ່ນແລ້ວນະ ກໍໄດ້ເດີນມາ. ເອີ ຮັບປາກເພິ່ນແລ້ວ ຂ້ອຍກໍໄດ້ເດີນທາງມາເລີຍ. ຮັບປາກກັບຜູ້ໃຫຍ່ເພິ່ນແລ້ວ. ເປື້ອນອີກແລ້ວ. ເປື້ອນອີກແລ້ວ. ເດັກນ້ອຍ ເດັກນ້ອຍຄືບໍ່ດິນບໍ່? ໄດ້ອອກໄປເອົາຕຸກນ້ຳອີກແລ້ວນີ້. ເປັນເດີ ນ້ຳໝົດ. ນ້ຳກິນນະ ໄປເອົາຢູ່ໃສເຮືອນນອກ? ຊິແລ່ນອອກໄປເອົາມື້ແລງນີ້ແຫຼະ. ພວກອ້າຍເມືອກໍເອົາກະຕຸກຂຶ້ນໄປ ຂຶ້ນໄປ ຂຶ້ນໄປໃສ່ລົດໄຖ. ແມ່ນ. ພຸ້ນແຫຼະເນາະ ຢູ່ທາງຢາງພຸ້ນແຫຼະເນາະ. ບັດເຮົາໄປເອົາຕອນນັ້ນເນາະ. ແຖວບ້ານນີ້ບໍ່ມີບໍ່? ບໍ່ມີ. ເອົາຕຸກນີ້ແລ້ວກໍໄປເອົາຢູ່ເຮືອນຍ່າ. ຊິເອົາລົດຄັນນີ້ແລ້ວອອກຈາກລົດເຂົາ ເອົາໄປເອົາຢືມເຮືອນເຂົາ. ແມ່ນແລ້ວ. ເອີ ເອົາລົດພວກເຈົ້າອອກ ໄປເອົາເຮືອນເຂົາເຈົ້າ ເຮືອນລົດເຂົາຍາວ. ເອົາລົດໄຖລາວຢູ່ພຸ້ນເດ້. ມັນອັນນັ້ນບໍ່ປານໃດ. ມັນໂຊບໍ່? ໂຊ. ມັນບໍ່ໄວ. ເອີ ມັນບໍ່ໄວ. ເອີ ມັນບໍ່ແຮງ. ສະພານມັນຢູ່ເບິດ. ແຮງມັນຄ່ອຍ. ໂອ້ ໄກເຕີບຢູ່ເດ້ພີ່ນ້ອງເອີຍເນາະ ທາງແຕ່ນີ້ຮອດອັນ ບໍ່ແມ່ນ ໂຮງງານ ໂພນສະຫວ່າງບໍ່ໄດ້ ໄປເອົາຢູ່ໂພນສະຫວ່າງ ມັນຈະບໍ່ແພງ. ຈັກກິໂລນີ້ແຕ່ນີ້ໄປ? ຢູ່ ແຕ່ໂພນສະຫວ່າງເນາະ ແຕ່ທາງອັນນີ້ອອກໄປທາງດຳກໍຍັງ 2 ຫຼັກ. ເອີ 2 ຫຼັກ. ປະມານ 5 ຫຼັກ. ເອີ 4 ຫຼື 5 ຫຼັກ 4-5 ຫຼັກ ປະມານນັ້ນແຫຼະ ໃກ້ຄຽງ. ໂອ້ ໂພນສະຫວ່າງ ປູ້. ແມ່ນ ເຮືອນ ຄິດວ່າເອົາບ່ອນມື້ນັ້ນນະ. ບໍ່ເອົາ ນ້ຳບໍ່ເຂົ້າ. ໂຮງງານອັນໃໝ່ບໍ່? ໄປເອົາໂຮງງານໃໝ່. ໂຮງງານໃໝ່. ເທົ່າໃດໄປເອົາໂຮງງານໃໝ່? ຖັງອັນນີ້ກໍເທົ່າໃດ 16,000 ມັນຕຸກອັນນີ້ນະ ນີ້ ອັນນັ້ນເພື່ອ ອັນນັ້ນ ອັນນັ້ນຖັງອັນນີ້ 25,000 ຢູ່ຕົວນີ້ ມັນ ນີ້ ນີ້ບໍ່? ແມ່ນ. ເອີ ອັນນັ້ນມີແຕ່ແກ່ 16,000. ມັນກໍຖືກກວ່າກັນເນາະ. ແມ່ນ. ແມ່ນ ແມ່ນ ແມ່ນແລ້ວ. ມັນຖືກກວ່າກັນຫຼາຍ ມັນກະ ນ້ຳມັນກະແຕກຕ່າງກັນຢູ່ບໍ່? ນ້ຳຫັ້ນນະ ວ່າຄຳລາ ຈາງບໍ່? ຕົວໃດຈາງ? ເອີ ຕົວໃດຈາງ ຕົວໃດແບບວ່າ ອັນນັ້ນແບບວ່າເຮົາກິນ ລົດຊາດມັນ ລົດຊາດ ລົດຊາດມັນກໍສູສີກັນນັ້ນແຫຼະ ສູສີກັນ ແຕ່ວ່າຕ່າງແຕ່ລາຄາມັນ ຕ່າງລາຄາ. ເອີ ຕ່າງລາຄາຢ່າງດຽວ. ສູ້ລາຄາມັນບໍ່ໄດ້ ເນາະ ລາຄາມັນສູງ. ເລີ່ມຄ່ຳແລ້ວພີ່ນ້ອງເອີຍເນາະ ບ່າວຄຳຫຼ້າບໍ່ໄດ້ໃສ່ເບັດໃສ່ກ້າງບໍ່? ຄ່ຳ ເບັດຍັງໄປກູ້ມາແຕ່ພຸ້ນ ຍັງບໍ່ໄດ້ກູ້ຢູ່ ຍັງໄປກູ້ແຕ່ລູກໄປໄຂ່. ປໍ ຄັນປາຖືກກໍຈົນແຫ້ງນະ. ໂອ້ ຂ້ອຍຢ້ານຄົນເອົາກ່ອນເບັດນະ. ບໍ່ເອົາເບັດ ບໍ່ ເຂົາມາເຂົາເອົາແຕ່ປາ. ຢ້ານວ່າ ຢ້ານວ່າຄົນເອົາເບັດແລ້ວໄປຫາ ບໍ່ມີຜູ້ເອົາດອກ. ຢູ່ບ້ານຂ້ອຍນະ ຫ້ວຍ ເຫັນວ່າເຫັນເບັດຄົນນັ້ນເຫ່ຍນະ ຢ້ານເຂົາເອົາແຫຼະ. ມັນເຫິງເນາະ ພະເຈົ້າບໍ່ມີ. ຄືວ່າຖິ້ມປະແລ້ວ. ບໍ່ມີແຕ່ຄົນຕົວເອງເທົ່ານັ້ນ. ອາຍຸຊະເນາະ ມີແຕ່ຄົນບ່າວຄຳຫຼ້າຮູ້ຈັກ. ເບັດບໍ່ໝານມັນຈັກ ເພິ່ນຍັງບໍ່ເອົາເນາະ ບໍ່ໝານນະ ໃຫ້ມັນຈັບປາເອງບໍ່ໄດ້ເດ້. ເບັດໄປຈັບປາເອງ ປຸດລົງໄປວ່າປຸດກໍໄປຈັບເອງ. ຄັກເດ້ນັ້ນຕິ. ເຄີຍມີບໍ່ປາກິນເຫຍື່ອບໍ່ຖືກປາກ? ປາກິນເຫຍື່ອບໍ່ຖືກປາກ. ແນວໃດປາກິນເຫຍື່ອບໍ່ຖືກປາກ? ໂຍ ເບັດກໍເນາະ ມັນກໍບໍ່ແມ່ນກໍປາກມາ. ເຄີຍໄດ້ບໍ່? ບໍ່ເຄີຍເດ້ຂ້ອຍ. ເຄີຍໄດ້ໃດ໋. ເປັນໃດ? ຜີເກາະຄຸມຕາໄປລົງ. ຈັກມັນກິນແນວໃດ ເຂົາວ່າມັນເອົາຕາກິນບໍ່? ແບບມັນບໍ່ໄດ້ສວບຕົວເຫຍື່ອ ມັນສວບເບັດ. ມັນສວບເຫຍື່ອນະ ມັນພາດເນາະ. ແຕ່ວ່າມັນບໍ່ຖືກປາກ. ບໍ່ຖືກປາກ. ອໍ ເຫຍື່ອໄດ້ຂຶ້ນສາຍນະ. ນັ້ນເບັດ ແບບມັນເບັດເນາະ ມັນພາດ ມັນກໍບໍ່ໄດ້ເບັດເນາະ ມັນສູນໃສ່ກໍຫັ້ນແຫຼະ. ເອົາພື້ນຫາຢູ່ຫາກິນ ພາສາບ້ານເຮົາພີ່ນ້ອງເອີຍເນາະ ຫາຢູ່ຫາກິນ. ປານີ້ເອົາຕາກິນບໍ່ ຂ້ອຍວ່າ. ຍາມນີ້ນະ ບໍ່ແມ່ນເບັດປາກັບເບັດກົບ. ໃຊ່ແລ້ວບໍ່ ບ້ານເຈົ້າເບັດກົບ? ໃຊ່ແລ້ວເດ້. ໃຫຍ່ບໍ່? ກໍປະມານດຽວກັນເດ້ 2 ນິ້ວ ໃຫຍ່ສຸດກໍ 3 ນິ້ວ. ເຈົ້າກໍໄດ້ໃສ່ບໍ່? ຍັງຢູ່ຂ້ອຍ. ດຽວວ່າລອງໃສ່ລອງເບິ່ງ. ທາງຜູ້ເຖົ້າລາວໃສ່ຢູ່. ກໍໄດ້ຢູ່ບໍ່ລະ? ກໍພໍໄດ້ຢູ່ເດ້ ພໍໄດ້ແຈ່ວໄດ້ຫຍັງຫັ້ນແຫຼະ ບໍ່ພໍຈະໄດ້ຂາຍດອກ. ຂ້ອຍຍັງໄປໃສ່. ສ່ວນມາກນີ້ລາວຊິເນັ້ນແຕ່ເບັດປາ ເບັດປານີ້ໃສ່ປະຈຳຄູ່ມື້. ໃຫຍ່ບໍ່? ປາດຸກວ່າຫຍັງຫັ້ນນະ ປາດຸກກັບໃສ່ອັນຫຍັງນະ ເພິ່ນເອີ້ນ ໃສ່ຊ້ອນ ບັ້ງຫຍັງ? ບັ້ງລັນ. ບໍ່ແມ່ນ ບັ້ງລັນນະອຽນນະ. ບັ້ງຫຍັງນະ? ເພິ່ນເອີ້ນຈັນບໍ່? ຈັນ. ຈັນ ນັ້ນແຫຼະ ເພິ່ນເອີ້ນຈັນ ໃສ່ເນາະ ຢູ່ ພໍໄດ້ກິນປາເນາະ ປາດຸກປາຄໍ່ ມັນເຂົ້າເຟືອງ ມັນເຂົ້າຫຍັງຫັ້ນນະ. ປາຄໍ່ເຂົາຈັນໂຕໃຫຍ່ໃດ໋. ໃຫຍ່ ເຮັດເປັນບໍ່ເຈົ້າ? ເຮັດບໍ່ເປັນ. ເຫັນເພິ່ນເຮັດນັ້ນຄືວ່າ ເຫັນເຂົາເຮັດ ແຕ່ໄປຢາມຂອງເຂົາເດ້. ບໍ່ ຖືກປາ ຢາມຂອງເຂົາ. ບໍ່ໄດ້ລັກເລີຍ. ໄປກັບ ຕັ້ງຢາມເລີຍ. ຕັ້ງຢາມເລີຍ. ໂອ້ ເອົາເລີຍຂອງເຂົາກໍໄດ້ ປານະກໍໄດ້. ພວກເຈົ້າເຂົ້າມາກໍຢາມຈັນເດີ ຮ້ອງໃສ່ຂ້ອຍກໍໄປສົນ. ຄົນຮູ້ຈັກບໍ່? ດຽວວ່າຢາມແລ້ວລະ ຄົນເຄີຍລຶ້ງ ເຄີຍໄດ້ອັນ ຮູ້ຈັກກັນເນາະ. ໂອ້ ກະວ່າມັນແດດ ກະວ່າມັນ ຝົນມັນຢຸດຄັກ. ແມ່ນນັ້ນແລ້ວ ເນາະ. ໃຫ້ມັນຮ້ອນໆ ແດດກ່ອນຈັ່ງຊິໃສ່ ໃຫ້ນ້ຳມັນຂອນກ່ອນ ເບັດກົບເບັດຫຍັງ. ເບັດກົບເບັດປາ ເບັດກົບ. ກົບມັນກໍຊິໂຕໃຫຍ່ຂຶ້ນມາອີກ. ແມ່ນນັ້ນແຫຼະ. ເບິດເດືອນນີ້ ເດືອນໜ້າມາພຸ້ນ. ຕະກີ້ ໂອ້ຍ ຄ່ຳມານີ້ແມ່ນຕະຫຼອດເດ້ຕະກີ້ ແຊວໆ ຢູ່ໃນໄຮ່ນາ ເນາະ. ຕະກີ້ກັບດຽວນີ້ຄືວ່າ ໂອ້ຍ ຕ່າງກັນຫຼາຍ ຕ່າງກັນ. ຕະກີ້ ໂອ້ ມ່ວນນະ ມ່ວນເດ້. ນີ້ມາວ່າ ມາດຽວນີ້ຄືວ່າເປັນໃດ ເດັກນ້ອຍກໍບໍ່ໄປເດ້ ຫາແຕ່ເລາະແຕ່ກາງບ້ານ. ຖາມແຕ່ເງິນບໍ່ ຕ່າງກັນເນາະ ຕະກີ້ກັບດຽວນີ້. ຕະກີ້ມ່ວນ ຫາຢູ່ຫາກິນ ໄປນຳປ່ານຳໂຄກ ບໍ່ຢາກໄປຮອດປ່າແລ້ວນີ້ ມັນບໍ່ມ່ວນ. ຢູ່ນຳບ້ານນີ້ແຫຼະ ບ້ານກໍຍັງມ່ວນນະນີ້ ຈັກໄປໃສເບິດ. ແບບເຮົາເຄີຍຢູ່ມ່ວນເນາະ ຕະກີ້ມັນແບບເຮົາມາຕອນນີ້ຄົນລະຢ່າງກັນເລີຍ ຄົນລະຢ່າງກັນ. ຢູ່ແຖວພຸ້ນມ່ວນເດ້. ໃຜ? ແຖວ ທາງບ້ານເມຍເກົ່າບໍ່? ເປັນຈັ່ງໃດ? ມ່ວນ. ມັນແບບວ່າໃກ້ພູໃກ້ຜາບໍ່? ໃກ້ພູໃກ້ຜາ ກໍຄົນແບບເຂົາຢູ່ບ້ານຕະຫຼອດ ກໍບໍ່ໄດ້ເນາະ ຢູ່ນາ. ເຂົາບໍ່ໄດ້ເຮັດໄຮ່ນາວ່າຊະ? ເຮັດໄຮ່ນາ ກໍເຂົານອນບ້ານ. ເປັນເຂດລາວເທິງ ເຂົາບໍ່ສູ່ໄປໄທ. ໂອ້ ເຂົາລະ ເປັນລາວເທິງບໍ່ພຸ້ນ? ຜູ້ໄທ ຜູ້ໄທ. ອໍ ສາວຜູ້ເທີ ສາວຜູ້ໄທເນາະ ຢູ່ບ້ານ ສຽງຍວດໆ ຍາດໆ ເດ້ຕິ. ມາແຕ່ລະຢູ່ພຸ້ນມັນມ່ວນ ຫາຢູ່ຫາກິນເດ້. ຫາຢູ່ຫາກິນກໍໄປນຳດຽວ ໄປນຳດຽວໄປ ຫາກ້ານໄປ ໄປແລ້ວຫາກ້ານໄປກາງເວັນນະ. ຄິດຮອດຢູ່ເນາະ ບ່າວຄຳຫຼ້າເນາະ. ໄປກາງຄືນເປັນຫຍັງ? ຫາຢູ່ຫາກິນ ໄປບໍ່ໄດ້. ເປັນຈັ່ງໃດ? ມັນໄປກາງຄືນມັນກໍຍາກ. ຫາກິນຈັກຊິໄປທາງໃດ ຖິ່ນໄປແບບ ມັນບໍ່ພໍຊິໄດ້ຢູ່ພຸ້ນ. ໄປກາງຄືນມັນບໍ່ນັ້ນຕິ? ກາງຄືນບໍ່ໝານ ເຮົາບໍ່ ມີອາວຸດຄົບມືໄປແບບ ມີໝໍໜຶ່ງຜູ້ທີ່ຍາດດຽວ. ບໍ່. ອາວຸດມັນບໍ່ຄົບມືແລ້ວບໍ່ຢາກໄປ ໝູ່ຊວນໄປຢູ່. ໄປກໍໄປຢູ່ ໄປດຳເລັກດຳນ້ອຍ ໄປຫາໄດ້ຢູ່ ບໍ່ພໍປານໃດ. ບໍ່ຊູໄປຕອນເວັນເນາະ. ໄປກາງເວັນກໍໄດ້ ມັນສະຫວ່າງແດ່ຕິ ໄປແຈ້ງຫູແຈ້ງຕາເນາະ. ໄປກາງເວັນ ໄປຕອນເຊົ້າ ທີ່ເຊົ້າເລີຍມາ ເຂົາບໍ່ສູ່ໄປ ໄປສອງຄົນ. ໄປຫຼາຍຄົນມັນຢ້ານມັນ ບຸກຄົນ ບໍ່ຄຸ້ມ ມັນບຸກ. ເອີ ແລ້ວມັນກໍບໍ່ໄດ້ ມັນກໍ ບໍ່ຄຸ້ມ ບໍ່ພໍກັນ ບໍ່ພໍກັນ. ເອີ ແບ່ງກັນຕິ ໄດ້ໜ້ອຍກໍແບ່ງຊ່ຳນ້ອຍບໍ່? ໄປແຕ່ ສ່ວນມາກນະແມ່ນຫຍັງ ຫາຢູ່ຫາກິນຢູ່ທາງພຸ້ນນະ? ກໍຮອກກະແຕ. ບາງເທື່ອກໍລິງ. ໂອ້ ລິງ ລິງກໍກິນ. ໄປກິນນະຂ້ອຍ ເຂົາກິນ. ເຮັດຈັ່ງໃດເອົາລິງນະ? ຍິງເດ້. ແບບວ່າຢື້ເອົາແລ້ວກໍເກາະລົງມາແບບນີ້. ຈັບເອົາບໍ່? ຈັບເອົາ ແຫຼະ ຍິງເອົາ. ເອົາລະເຮັດເປັນ. ເອີ ເປົ່າລູກປຸໃຫ້ແລ້ວ. ແມ່ນບໍ່? ລູກບິດບອນໃຫ້ແລ້ວ ບຶ້ມໃຫ້ແລ້ວ ລູກບິດບອນ ດຶກລູກບິດບອນໃຫ້ແລ້ວ. ເອົາ ເລື່ອງຫາຢູ່ຫາກິນເນາະ. ແຫຼະ ເຂົ້າໃຈວ່າລູກບິດບອນ. ເອີ ເຂົ້າໃຈ ເຂົ້າໃຈ. ຈັ່ງໃດເຮົາກໍ ແລ້ວແຕ່. ເອີ ມີແຕ່ວ່າຊິໄດ້ກັບປະແລ້ວບັດນີ້. ໂດຍ. ເຈົ້າກໍອອກໄປຫາເອົານ້ຳເອົາໃນ ມັນກໍເລີ່ມຊິຄ່ຳແລ້ວເດ້ນີ້. ມັນ 4 ໂມງຊິເຂົ້າ 5 ໂມງເຈົ້ານີ້ 11 ນາທີແລ້ວເນາະ. 4 ໂມງປາຍລະ 4 ໂມງປາຍ. ຖືວ່າຊິ ຂ້ອຍມື້ວານນີ້ 4 ໂມງປາຍຍັງບໍ່ໄດ້ໄປຮອດພຸ້ນ. ບໍ່? ຮອດໃສ? ຮອດພຸ້ນ ເມືອງຊົນ ຍັງບໍ່ຮອດຢູ່. ກໍຫາຮອດດົງ ຮອດແລ້ວບໍ່ດົງລິງ ຍັງບໍ່ໄດ້ຮອດຊ່ຳວ່າຈັກ. ໄປຫຍັງ? ນ້ຳຍັງຫຼາຍຢູ່ບໍ່ວານນີ້? ຫຼາຍ ໄປວຽກ. ມື້ນີ້ໜ້າຈະລົດແລ້ວ ມື້ນີ້ ມື້ນີ້ແຫ້ງແລ້ວ. ທາງໄປໄດ້ແລ້ວ ບໍ່ ກົກຕານໄດ໋. ເອີ ວານນີ້ເຈົ້າກໍໄປທາງກົກຕານນະ? ບໍ່ໄດ້ໄປທາງນັ້ນ ທາງອັນດົງລິງພີ້ເນາະ. ດົງລິງ ດົງລິງ ແຕ່ເກົ່າມັນມີລິງເຫາະ? ເອົ້າ ປັດຈຸບັນນີ້ກໍມີ ກໍມີລິງ. ສຳລະອັນນີ້ຄືໄກ່ເດ້ ບໍ່ຊິເດີ ຍ່າງຕາມຖະໜົນ ມີແຕ່ອັນ ລິງເຂົາລ້ຽງບໍ່? ບໍ່ແລ້ວ ລ້ຽງເພິ່ນຢູ່ຫັ້ນ. ເພິ່ນຢູ່ຫັ້ນເດ້. ດົງເມືອງເດ້ ເພິ່ນເອີ້ນດົງເມືອງເນາະ. ລິງທຳມະຊາດນີ້ແຫຼ້ວ. ເຫັນຢູ່ຕາມທາງ. ເອີ ແຊວ ໆ ເຮືອນແຖວນັ້ນເພິ່ນເຮັດຕາໜ່າງອ້ອມເບິດ ກັນຂະໂມຍ ຄ້າຂາຍງ່າຍມືກໍຕ້ອງເຮັດແນວດີໆ. ລິງນີ້ ໂອ້ຍ ເປັນຝູງຢູ່ຫັ້ນ ເປັນພັນໆໂຕ. ເອີ ຍັງບໍ່ເຄີຍໄປເທື່ອ. ອຸ້ມລູກຜູກຫຼານ ກອດແອວແຫຼະ ເຕັ້ນແລ່ນ. ເຈົ້າໄປປະກຸນແຈລົດໃນລົດ ມັນເອົາຂຶ້ນຕົ້ນຢາງ ຂີ່ໄປເລີຍເລີຍ. ມັນຂັບລົດເຈົ້າຂຶ້ນຕົ້ນຢາງແລ້ວ. ໄດ້ຊື້ລົດໃໝ່. ໂອເຄ ໂອເຄ ເນາະ. ເອີ ເອົາ ສະບາຍດີ ສະບາຍດີ ມື້ໜ້າມື້ໃນຊິມາຫາໃໝ່. ແມ່ນ ມື້ໜ້າ. ຂາກັບພີ່ນ້ອງ ຂາກັບ ເພາະວ່າລົດໄຖຊາວບ້ານເພິ່ນເບິດນ້ຳມັນແຫຼະ ມັນຕິດທາງ. ລົດໄຖລົດສ່ຽວ ທາງລາວວ່າຊິຖອຍໄປ. ເບິ່ງນ້ຳມັນຢູ່ລົດ ຊິດູດບໍ່? ດູດເອົາ ດູດໄດ້ຢູ່ບໍ່? ຫຼາຍບໍ່? ມີຢູ່ສາຍນະ. ມີສາຍດູດ ບໍ່ຫຼາຍແຫຼະ ດູດນ້ຳມັນມີກະຕຸກບໍ່? ພໍໄດ້ຈອກດີໂລນີ້ນະເນາະ. ບໍ່ ຊ່ຳ ເອົາໜ້ອຍໜຶ່ງດອກວ່າ ເຄິ່ງຂວດກໍ ກະຕຸກບໍ່? ເຄິ່ງຂວດກໍໄດ້ບໍ່? ມາໄດ້. ເອີ ໄດ້ ຕຸກ ກະຕຸກລົດເຮົາມີບໍ່? ມີບໍ່? ມີ ນ້ຳເຕັມຕຸກ. ເອົາອັນນັ້ນໄວ້ ລົດຕິດທາງນັ້ນກໍໄດ້. ລົດຕິດພີ່ນ້ອງເອີຍເນາະ. ໂອ້ຍ ກວດທາງໃຫຍ່ນີ້ ໃຄໄດ້ກາງບ້ານ ທົ່ງນາຕິ. ເຈົ້າໄປໃສວະ? ຢ້ານເມືອຊື້ນ້ຳມັນ. ເຈົ້າໄປໃສ? ລາວມາຊື້ນ້ຳມັນບໍ່ຈັກບໍ່? ຂີ່ຈົນນ້ຳມັນເບິດ. ລົດໄຖໃຜບໍ່ຂະຫຼະຈັກບໍ່? ລົດສ່ຽວນີ້ ລົດສ່ຽວເຈົ້າ. ເອົານ້ຳນີ້ບໍ່ໃສ່ ໄດ້ຢູ່ບໍ່ນີ້? ໄດ້ບໍ່ນີ້? ຫຼາຍຊາມຮອດບ້ານ ພໍດີ ໃຫ້ພໍດີ ເຕີມກ່ອນ ເຕີມ. ເອີ ຖອຍ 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 ພໍດີວ່າມັນນັ້ນນະ ຜູ້ໃດຮອດຜູ້ໃດ ຖອຍຮອດຜູ້ໃດ. ຖອຍນີ້ ຖອຍໄປເລີຍກໍໄດ້ເນາະ ຖອຍໄປເລີຍ ຖອຍຕົງໄປຈອດຢູ່ໝ່ອງ ຈະເອົາຂຶ້ນນີ້ບໍ່ ເນາະ. ຂຶ້ນນີ້ມັນນັ້ນໂພດ. ມີສາຍດູດບໍ່ນະ? ເອົາໄປຈອດຢູ່ບ່ອນ ແມ່ນໆ ເຢັນນະ. ໂອ້ຍ ໄປບ້ານພຸ້ນ. ເອົາຂຶ້ນນີ້ມັນຊິຄາໄດ ຄາແທ້ ໄມ້ລາວເຕັມລົດຢູ່ນະ. ໄມ້ລົດໜັກຊັ້ນເນາະ. ເອີ ລົດໜັກຊັ້ນນະ. ໄມ້ຫຍັງ ໄມ້ເມືອດຊັ້ນຈັກ. ເຮ ຫຼຸບເລີຍທາງນີ້ກໍໄດ້ ມາແຮງນີ້ຊິໄດ້ຫາມລົດໄຖ. ງານເຂົ້າໄດ້ພີ່ນ້ອງ. ໂອ້ ພວກນີ້ລົດບໍ່ແສນຄາ ບັດນີ້ມາແຮງລົດໄຖຄາບັດນີ້. ໄຖແລ້ວດຶງຄ່ອຍ. ຮະ ເຈົ້າຂອງລາວນະ ເຫັນມາຈອດແຕ່ເຫິງແລ້ວບໍ່? ເອີ ລົງມາແຕ່ຕອກເຫັນເລີຍນີ້. ເຈົ້າລົດລາຄານີ້ມາຈັກເນາະນະ ບືນໆຂຶ້ນຢູ່. ເຫັນວ່າຢູ່ນັ້ນນະ. ມັນກິນນ້ຳມັນແລ້ວເຈົ້ານະ. ມາພີ້ ຢ່າພາເຊັດອອກໄກ. ມາພີ້ກ່ອນ ມາພີ້. ໂອ້ຍ ຢຸດ ຢຸດ. ໂອ້ ໂອ້ ຄັກນະ. ເຈົ້າຂອງເພິ່ນເມືອຊື້ນ້ຳມັນບໍ່? ບໍ່ເຫັນເລີຍ. ໃຜດອກ ບ່າວຄຳຫຼ້າ. ລົດໃຜກໍຢ່າ ບ່າວຄຳຫຼ້າ. ລົດເຈື່ອນ ເຈື່ອນ. ໂອ້ຍ ລົດປືນປະຢູ່ນີ້ແລ້ວ. ໂອ້ ຄືມາເບິດຢູ່ນີ້ເລີຍ ນ້ຳມັນກໍໄດ້. ລາວມາແລ້ວກໍລາວກໍເອົາ ນີ້ນະ ຫ້ອຍລົດບືນຢູ່ຫັ້ນກໍຈະລົດລາຄານີ້ຈັກບໍ່? ເອີ ລົງບ່ອນຂາຍອີກຕິ. ນີ້ນະ ເຈົ້າວ່າລະບືນນີ້ ລະເມື່ອຍຫ້ວຍ ເມືອກໍໄດ້ລະ. ເຮັດ ບ່າວຄຳຫຼ້າ ບັດນີ້ ເອົາໄປທາງຫຼັງພຸ້ນເລີຍບໍ່? ແລ້ວໝ່ອງຕົວໜ້ານະ ເຈົ້າແມ່ນຈັກນະ? ເຈົ້າຂອງລາວບໍ່ນະ? ຮະ? ບໍ່ແມ່ນ. ໂອ້ຍ ເກັ່ງຍາວອີກແລ້ວເນາະ. ໂອ້ຍ ຊຸກ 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 ຊຸກ. ມັນຕົກຂຸມເດ້ ມັນຕົກຂຸມ. ໄປລ້າງລົດ ຂຶ້ນເຂົາມັນດີໆນະ. ເອົາດີໆ ຄຳຫຼ້າເອີຍ ບໍ່ໄດ້ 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 ບໍ່ໄດ້. ໄປໜ້າ ໄປໜ້າກ່ອນ. ໂອເຄ ໂອເຄ ໂອເຄ. ກຳຄືດຽວກ່ອນບັດນີ້ ມັນຕົກຂຸມເນາະ. ລະວັງເດີ ບໍ່ຈິດ ລະວັງເດີ. ຮຶບ ໂອ້ ເດີໆໆໆໆ ເບຣກ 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 ເບຣກ. ໂອ້ ເບຣກ ເບຣກ. ໂອ້ຍ ເປັນຕາຢ້ານເດ້. ນ້ຳມັນຂ້ອຍເຕີມນານແລ້ວວະ. ໂອ້ຍ ເປັນໂຄດເລີຍນີ້ເນາະ. ເອີ ເຮັດໄດ້ ນີ້ເຈົ້າຂອງລາວນັ້ນ ເອີ ແມ່ນຈັ່ງຊັ້ນ. ເອີ ແມ່ນແລ້ວຍ່າງມາ. ເຈົ້າວ່າອ້າຍນັ້ນຈັກບໍ່? ຮະ ຮະ ເຫັນບໍ່? ເອີ ມາເລີຍ. ເອີ ເກັ່ງໆໆ ໄປໆໆ ໄປ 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 ຂອບໃຈ ຂອບໃຈ ຂອບໃຈ. ແມ່ນວ່າເຈົ້າຂອງລາວບໍ່? ເບິ່ງຄືຢູ່. ຂຶ້ນເລີຍບໍ່ເຮົາກະ? ເອີ ເດີ ນ້ຳມັນເບິດເນາະ ນ້ຳມັນເບິດ. ໂອເຄ ໂອເຄ ຂອບໃຈ ຂອບໃຈ ຂອບໃຈ. ໄປ ພີ່ນ້ອງເອີຍເນາະ. ເອີ ເນາະ ນ້ຳມັນດີ ໆ ເອົານ້ຳມັນໃສ່ໄປເລີຍຕິ. ເອີ ເນາະ ແນ່ດີຕິ ຄັກບໍ່ວ່າຊັ້ນ? ຄັກບໍ່? ດູກຳລັງ ບາຍບາຍຮະ ບາຍບາຍ ບາຍບາຍ ພຸ້ນໄປແລ້ວ ໄປພີ່ນ້ອງເອີຍ ເຈົ້າຂອງເນາະໄດ້ ໃຜ? ແມ່ນແລ້ວ ເຈົ້າຂອງລົດເດ້ເນາະ. ບໍ່ໃຄດອກ ລາວກໍເຂົ້າໃຈດອກ. ລາວເຂົ້າໃຈຢູ່ ລາວຮູ້ໃຈ. ໄປ ບໍ່ແຊນຕົວນີ້. ຮຶບ ໄດ້ດຶງກັນເດ້. ບໍ່ໄດ້ຊິກໜ້ອຍເນາະ ຊິກແນ່ເນາະ. ເຈົ້າຂອງລົດ ບໍ່ຄຳລະ ແມ່ນບໍ່ ນ້ຳມັນ ຄືບໍ່ເຫັນນ້ຳມັນມາໃສ່ຊະ. ນ້ຳມັນເບິດໃດ. ຮະ ນ້ຳມັນເບິດແລ້ວຫວາ? ໂອເຄ ໂອເຄ ສະບາຍດີ ຂອບໃຈເດີ. ໄປ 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 ໂອເຄ. ເຈົ້າຂອງລົດແລ້ວນີ້ ໄປ. ເອົ້າ ລາວຍັງບໍ່ຮູ້ວ່ານ້ຳມັນລາວເບິດບໍ່ຈັກ. ວ່າແມ່ນບໍ່ລົດລາວ? ຄືເຫັນຖືມາຕິ. ບໍ່ແມ່ນດອກ ເຈົ້າຂອງນະ. ບໍ່ແມ່ນ. ເອົາ ຄືກັບຄືນ ຕອນຍ່າງຈົນໄປຮອດພຸ້ນເລີຍ. ຄັກແນ່ ຍ່າງກັບຄືນມາເອົາອີກມັນ ເນາະ. ໂອ້ຍ ເອົາ ພີ່ນ້ອງເອີຍ ເບິ່ງໄປນຳກັນນີ້ແຫຼະ ກະຈົກເດີ ບໍ່ແຊນລືມນະ. ຄຳຫຼາຍໄປເຮັດສະຢ້ານ ເນາະ. ພໍແບບວ່າ